ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ເຊິ່ງມື້ນີ້ເຊັ່ນເຄີຍກໍມີຫຼາກຫຼາຍເຫດການທີ່ເກີດຂຶ້ນໃນຕ່າງປະເທດ ຈະນຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ທ່ານນາຍົກລັດຖະມົນຕີ ຟາມມິງຈິງ ໂອ້ລົມທາງໂທລະສັບກັບທ່ານນາຍົກລັດຖະມົນຕີຄູເວດ. ໃນການໂອ້ລົມທາງໂທລະສັບກັບນາຍົກລັດຖະມົນຕີຄູເວດ, ທ່ານນາຍົກລັດຖະມົນຕີ ຟາມມິງຈິງ ໄດ້ສະແດງຄວາມເປັນຫ່ວງຢ່າງເລິກເຊິ່ງຕໍ່ຂໍ້ຂັດແຍ່ງໃນປັດຈຸບັນຢູ່ຕາເວັນອອກກາງ ແລະ ແບ່ງປັນຄວາມຫຍຸ້ງຍາກທີ່ປະຊາຊົນຄູເວດປະເຊີນຢູ່. ທ່ານນາຍົກລັດຖະມົນຕີໄດ້ຕີລາຄາສູງ ແລະ ຫວັງວ່າຄູເວດ ແລະ ບັນດາປະເທດທີ່ກ່ຽວຂ້ອງອື່ນໆ ຈະຊຸກຍູ້ຄວາມພະຍາຍາມທີ່ຈະຫຼຸດຜ່ອນຄວາມເຄັ່ງຕຶງ, ຊອກຫາວິທີແກ້ໄຂໂດຍສັນຕິວິທີສຳລັບພາກພື້ນ, ໂດຍອີງໃສ່ການເຄົາລົບກົດໝາຍສາກົນ, ກົດບັດສະຫະປະຊາຊາດ ແລະ ຮັບປະກັນສິດທີ່ຖືກຕ້ອງຕາມກົດໝາຍຂອງທຸກຝ່າຍ. ຫວຽດນາມພ້ອມແລ້ວທີ່ຈະປະກອບສ່ວນຢ່າງຕັ້ງໜ້າເຂົ້າໃນຂະບວນການນີ້. ອົງການສະຖິຕິຣັດເຊຍ ໂຣສຕັດ ໄດ້ຮັບຮູ້ຍອດຜະລິດຕະພັນພາຍໃນ GDP ຂອງຣັດເຊຍ ບັນລຸມູນຄ່າ 2,556 ຕື້ໂດລາສະຫະລັດ. ຕົວເລກດັ່ງກ່າວໄດ້ນຳປະເທດຣັດເຊຍຈັດອັນດັບທີ 8 ໃນຕາຕະລາງບັນດາພື້ນຖານເສດຖະກິດໃຫຍ່ທີ່ສຸດໃນໂລກ. ຕາມໂຣສຕັດແລ້ວ, ອາເມລິກາຍັງນຳໜ້າຕາຕະລາງດ້ວຍ 30,800 ຕື້ໂດລາສະຫະລັດ, ຈີນຢືນອັນດັບ 2 ດ້ວຍ 19,800 ຕື້ໂດລາສະຫະລັດ, ເຢຍລະມັນຢືນອັນດັບ 3 ດ້ວຍ 5,050 ຕື້ໂດລາສະຫະລັດ, ຍີ່ປຸ່ນຢືນອັນດັບ 4 ດ້ວຍ 4,400 ຕື້ໂດລາສະຫະລັດ. ກັບຄືນສູ່ທັອບ 10 ພື້ນຖານເສດຖະກິດໃຫຍ່ທີ່ສຸດໃນໂລກຂອງຣັດເຊຍ ແມ່ນຍ້ອນການຟື້ນຟູພາຍຫຼັງວິກິດການ ແລະ ຄວາມສາມາດຮັບມືກັບບັນດາເງື່ອນໄຂໃໝ່. ສິ່ງທີ່ໜ້າສົນໃຈ, ການສະສົມຄຳຂອງຣັດເຊຍໄດ້ເພີ່ມຂຶ້ນລະດັບສະຖິຕິເກືອບ 130 ຕື້ໂດລາສະຫະລັດໃນປີ 2025 ໝາຍວ່າ ຫຼາຍກວ່າ 195 ຕື້ໂດລາສະຫະລັດ, ຂຶ້ນກວ່າ 326 ຕື້ໂດລາສະຫະລັດ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂໍ້ມູນຂ່າວສານຕ່າງປະເທດທີ່ໄດ້ນຳມາສະເໜີຕໍ່ກັບບັນດາທ່ານ. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້, ສະບາຍດີ.